ຕອນນີ້ກຳລັງຊິປີ້ງໝົກ ອັນໝົກແລ້ວກະປີ້ງ ໝົກແລ້ວກະໜຶ້ງ ໜຶ້ງແລ້ວກະປີ້ງເດ້ ໄຂ່ປາ ແລ້ວກະເອົາໜັງທ້ອງມັນເສີນຳ ແນວນັ້ນນະ ພວກເຈົ້າເອີຍ ຂ້ອຍເຮັດນະ ເສີຫົວໂບ່ໃຫຍ່ ເສີຜັກ ໃບຂີ້ຫູດ ໃບມະກູດນະ ໃບມະກຮູດນະ ແລ້ວກະຜັກອີ່ຕູ່ ຫົວສີເຄີ ຫົວສີເຄີນະ ຫ້ອງເອົາ ຫົວສີເຄີນະ ຫ້ອງເອົາ ມີແຕ່ອັນນັ້ນດອກ ອັນນີ້ຫົວສີເຄີນະ ຫ້ອງ ອັນຫ້ອງທາງລຸ່ມ ແລ້ວຕັກປົກຫັ້ນນະ ເຮັດອັນນັ້ນນະ ນັ້ນນະ ຕິດຕາມທາງຄລິບເດີພີ່ນ້ອງເດີ ຢ່າລືມຢ່າພາດເດີເຈົ້າເອີຍ ເດ້ ມັນລະເຫຼືອງອາລາມຢູ່ເນາະ ໄຂ່ປາເນາະ ເສີໜັງທ້ອງມັນຄອບມັນຄັກເດ້ ໜຶ້ງສຸກແລ້ວເນາະ ແລ້ວກໍເອົາມາປີ້ງ ບາດນີ້ໃຫ້ໄດ້ສອງທ່ານຊຶ້ງນີ້ນະ ຄືເຫັນເອີຍ ຂ້ອຍຢູ່ວຽງຈັນຕະກີ້ ມາແຕ່ວຽງຈັນລະເພິ່ນຮຸບໂຄມາຢູ່ສະຫວັນນະ ເພິ່ນລະໜຶ້ງ ເພິ່ນລະ ເພິ່ນກໍໄດ້ຊຶ້ງໜຶ່ງເນາະ ເພິ່ນເມືອບ້ານເກີດເມືອງນອນລະ ໂອ້ຍ ຂ້ອຍ ບ້ານນອກເຂົາໄປມີຊຶ້ງເດ້ ເຂົາບໍ່ທັນຮູ້ຈັກຊຶ້ງ ເຂົາໜຶ້ງເສີໂຫດເສີໂມຍ ໜຶ້ງປູໜຶ້ງປາ ໜຶ້ງເພິ່ນລະກໍເສີໂຫດຊີກ ເສີໂມຍ ເສີໂຫດ ລະລະ ເອີຍ ຂ້ອຍລະວ່າຂ້ອຍນະຊຶ້ງເສີຊຶ້ງວ່າ ເຂົາເອົາມາແຕ່ວຽງຈັນພຸ້ນເດ້ເນາະ ໂອ້ຍ ສາວເຫງົາເຮີໄດ້ໃນມັນໄດ້ເອົາໄປປູກເດ້ ເຂົາຄິດວ່າມີແນວກ້າລະເຂົາຈະໄດ້ແນວ ມັນແນວນັ້ນນະ ມີແຕ່ໄຂ່ປາກັບໜັງທ້ອງມັນ ເຈົ້າເອີຍ ໜັງທ້ອງມັນເປັນແຜ່ນຫົວໂບ່ໃຫຍ່ ແລ້ວຜັກອີ່ຕູ່ ແລ້ວກໍໃບມະກຮູດ ໃບມະຄຸຂີ້ຫູດ ພາສາຜູ້ໄທນະ ເວົ້າຍາກເວົ້າຊ້າຫຼາຍ ໜຶ້ງກັບປີ້ງກໍ ໂອ້ຍ ເອົາເບິ່ງວ່າຫອມເດ້ ແຕ່ບໍ່ທັນໄດ້ສຸກຍັງຫອມລະ ນັ້ນນະ ລະຕິດຕາມທາງຄລິບຂ້ອຍເດີ ຮັກນະ ຈ๊ຸບໆ ໜຶ້ງ ບາດນີ້ກໍໄດ້ສອງທ່ານແລ້ວ ໜຶ້ງສຸກພຸ້ນລະເດ້ ໜຶ້ງສຸກພຸ້ນລະຈັ່ງປີ້ງ ເປັນອັນນັ້ນໃດ ໄຂ່ປາປົນກັບໜັງທ້ອງນ້ອຍມັນຫັ້ນເດ້ ໜັງທ້ອງນ້ອຍມັນນະ ຊອຍເສີ ຊອຍ ແລ້ວກໍຄົນປຸງຄັກແນ່ ແລ້ວກໍ ໂອ້ໂຫ ຖ້າເບິ່ງກໍວ່າມັນອາຍຫືດນີ້ນະ ໄຂ່ມັນຫອມຫວນ ອາກອຍ ອອລະຊອນອ່ອນແອນເດ້ເຈົ້າເອີຍ. ໄມ້ປີ້ງກໍຊື້ເອົາໃນຕະຫຼາດນະເອີຍ ຫັ້ນນະ ມັດໜຶ່ງ 2000 ກີບ ເຈົ້າກໍວ່ານັ້ນເລີຍ ມັດໜຶ່ງ 2000 ກີບ ແຕ່ກີ້ສາມມັດ 5000 ດຽວນີ້ບໍ່ໄດ້ເດ້ ກໍບໍ່ຕິເຂົາລະເນາະ ນີ້ ມັດລະ 2000 ກີບ ມັດ 2000 ກີບ 2000 ກີບ ມັນໄດ້ເລົ່າມັນເໝີຫາອຶດພີລະໄໝກໍຫັ້ນນະ ຫັ້ນນະ ໄໝຫັ້ນນະ ໄໝໃນເຮືອນນີ້ນະ ມັນຫາຂີ້ຄ້ານນະ ມັນບໍ່ດຸຊີ້ນະ ລາວເຮັດກໍເປັນເພີ ນ້ຳປີ້ງ ນີ້ເລີ ຄວາມຂີ້ຄ້ານພະມາກຸມນະ ໂຊ ໂຊນະເດີຊະ ຫັ້ນນະ ເອົາຢາງກະຕິວຮັດຄັກແນ່ເດ້ ໜຶ້ງສຸກແລ້ວກໍປົງອອກມາແລ້ວກໍປີ້ງເລີຍຊະ ພໍ່ກໍເຮັດ ອ້າວ ໄປປີ້ງ ໝົກໄຂ່ປາ ໜຶ້ງ ໜຶ້ງແລ້ວກໍປີ້ງ ແມ່ນນັ້ນລະເສືອ ປີ້ງຂະໜາບ ພາສາຜູ້ໄທ ເທົ່ານັ້ນລະ ໂອເຄ ຝາກກົດຕິດຕາມແດ່. ໂອ້ ປາດ ຫອມເດ້ພວກເຈົ້າຫັ້ນນະ ໝົກໄຂ່ປານະ ມັນກໍປົງແລ້ວ ພໍປົງແລ້ວຫັ້ນເດ້ ປົງແລ້ວກໍປີ້ງແລ້ວບາດນີ້ນະ ແນວນັ້ນໄດ໋ຊິເຈົ້າເອີຍ ໂທ້ ມັນລະຄັກແທ້ໆ ຫອມເດ້. ມື້ນັ້ນເຮົາຈັກປີ້ງ ຊິໄດ້ທຶນໄດ້ຮອນຢູ່ບໍ່? ແພງກະເນາະ ຕົ້ນທຶນກໍຈະຮອດ 400,000 ນະ ຍັງ 5000 ກີບ ມີຮອດ 400,000 ນະ ເຈົ້າ ເຮົາໄດ້ປີ້ງເດ້ ເດ້ ໄປຄ້າງໄຟແລ້ວບັດນີ້ ຖືວ່າຈົບພິທີ. ແນວນັ້ນແຫຼະ ເຈົ້າ ຂ້ອຍເຮັດອັນນັ້ນນະ ຫອມເດ້ ແຕ່ຂະໜາດບໍ່ທັນໄດ້ປີ້ງນີ້ຍັງຫອມລະ.